ຕິດຕາມການຖະແຫຼງຂ່າວ. ກອງປະຊຸມໂຕະມົນລະດັບສູງຄັ້ງທີ 14 ຈະຈັດຂຶ້ນໃນວັນທີ 19 ພະຈິກ 2025 ນະຄອນຫຼວງວຽງຈັນ ພາຍໃຕ້ຫົວຂໍ້ ເພີ່ມທະວີການເປັນຄູ່ຮ່ວມເພື່ອການພັດທະນາທີ່ມີປະສິດທິຜົນ ເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021-2025 ແລະ ກຽມພ້ອມເຂົ້າສູ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 2026 ເຖິງ 2030 ເພື່ອພ້ອມກັນກ້າວເຂົ້າສູ່ການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາໃນປີ 2026. ທ່ານລັດຖະມົນຕີກະຊວງການເງິນ ທັງເປັນຮອງປະທານ ຜູ້ປະຈຳການຄະນະຊີ້ນຳລະດັບຊາດ ເພື່ອຂະບວນການໂຕະມົນ ໄດ້ຕາງໜ້າໃຫ້ລັດຖະບານ ຖະແຫຼງຂ່າວຕໍ່ສື່ມວນຊົນ ໃນວັນທີ 28 ຕຸລາ 2025 ຜ່ານມາ ກ່ຽວກັບການກະກຽມຄວາມພ້ອມຮອບດ້ານ ໃນການຈັດກອງປະຊຸມໂຕະມົນລະດັບສູງຄັ້ງທີ 14 ໂດຍທ່ານໄດ້ແຈ້ງໃຫ້ຊາບວ່າ ໜຶ່ງ ກອງປະຊຸມໂຕະມົນລະດັບສູງໃນຄັ້ງນີ້ ເປັນກອງປະຊຸມທີ່ມີຄວາມໝາຍສຳຄັນທີ່ສຸດ ເນື່ອງຈາກເປັນປີທີ່ພວກເຮົາຈະໄດ້ທົບທວນ ແລະ ສະຫຼຸບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ແລະ ກຽມພ້ອມເຂົ້າສູ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 2026 ເຖິງ 2030 ລວມທັງເປັນເວທີແຫ່ງການປຶກສາຫາລື ແລະ ທົບທວນການຈັດຕັ້ງປະຕິບັດບັນດາຍຸດທະສາດ, ແຜນປະຕິບັດງານ, ມະຕິຄຳສັ່ງຂອງລັດຖະບານ ແລະ ສິ່ງທ້າທາຍຕ່າງໆ ເພື່ອຊອກຫາວິທີການ ແລະ ມາດຕະການແກ້ໄຂ, ແນໃສ່ປັບປຸງຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າໃຫ້ດີຂຶ້ນ ແລະ ສິ່ງສຳຄັນອີກປະການໜຶ່ງກໍຄື ການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາໃນປີ 2026. ສອງ ກອງປະຊຸມໂຕະມົນຄັ້ງນີ້ ຖືເປັນກາລະໂອກາດທີ່ມີຄວາມໝາຍຄວາມສຳຄັນທີ່ສຸດຂອງລັດຖະບານ, ບັນດາປະເທດເພື່ອນມິດ, ຄູ່ຮ່ວມພັດທະນາ, ອົງການຈັດຕັ້ງສາກົນ, ອົງການຈັດຕັ້ງທີ່ບໍ່ສັງກັດລັດຖະບານ, INGO, ອົງການຈັດຕັ້ງທາງສັງຄົມ, ພາກເອກະຊົນທັງພາຍໃນ ແລະ ຕ່າງປະເທດ ແລະ ພາກສ່ວນກ່ຽວຂ້ອງອື່ນໆ ໃນການປຶກສາຫາລືກ່ຽວກັບບຸລິມະສິດການພັດທະນາຂອງ ສປປ ລາວ, ໂດຍສະເພາະການແລກປ່ຽນກ່ຽວກັບຄວາມຕ້ອງການໃນການເພີ່ມທະວີການເປັນຄູ່ຮ່ວມ ເພື່ອການພັດທະນາທີ່ມີປະສິດທິຜົນ ໃນໄລຍະການຟື້ນຟູເສດຖະກິດຂອງ ສປປ ລາວ ໃຫ້ຍືນຍົງ, ໝັ້ນທ່ຽງ, ມີສະຖຽນລະພາບສູງ. ສາມ ລັດຖະບານແຫ່ງ ສປປ ລາວ ຈະເຊື້ອເຊີນຜູ້ແທນກອງປະຊຸມເຂົ້າຮ່ວມຫຼາຍກວ່າ 500 ທ່ານ, ໃນນັ້ນປະກອບມີ ສະພາແຫ່ງຊາດ, ບັນດາກະຊວງ, ຂະແໜງການ, ອົງການທຽບເທົ່າກະຊວງ, ລວມທັງ 17 ແຂວງ ແລະ ນະຄອນຫຼວງວຽງຈັນ, ບັນດາຜູ້ແທນລະດັບສູງຈາກປະເທດເພື່ອນມິດ, ຄູ່ຮ່ວມພັດທະນາ ແລະ ອົງການຈັດຕັ້ງສາກົນ, ທັງທີ່ມີສຳນັກງານ, ອົງການຕັ້ງຢູ່ ແລະ ບໍ່ໄດ້ຕັ້ງຢູ່ ສປປ ລາວ, ອົງການຈັດຕັ້ງທາງສັງຄົມ, ພາກເອກະຊົນ, ທັງພາຍໃນ ແລະ ຕ່າງປະເທດ ແລະ ພາກສ່ວນກ່ຽວຂ້ອງອື່ນເຂົ້າຮ່ວມ. ສີ່ ກອງປະຊຸມໂຕະມົນດັ່ງກ່າວ ຍັງຈະມີພິທີເຊັນລົງນາມຮັບຮອງເອົາຖະແຫຼງການວຽງຈັນສະບັບທີ 3 ປີ 2026 ເຖິງ 2035 ຢ່າງເປັນທາງການ ແລະ ນຳສະເໜີຫົວຂໍ້ທີ່ມີຄວາມໝາຍຄວາມສຳຄັນໃນການພັດທະນາ ສປປ ລາວ ເປັນຕົ້ນ ນຳສະເໜີກ່ຽວກັບຜົນສຳເລັດການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 2026 ເຖິງ 2030. ຫ້າ ນຳສະເໜີຄວາມຄືບໜ້າການກະກຽມຄວາມພ້ອມຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ ແລະ ການຈັດຕັ້ງປະຕິບັດແຜນດຳເນີນງານໂດຮາ ສຳລັບປະເທດດ້ອຍພັດທະນາຂອງ ສປປ ລາວ. ຫົກ ນຳສະເໜີຄວາມຄືບໜ້າໃນການຮ່ວມມືເພື່ອການພັດທະນາ, ການເຂົ້າຮ່ວມຕິດຕາມປະສິດທິຜົນຂອງການຮ່ວມມືເພື່ອການພັດທະນາໃນລະດັບສາກົນຄັ້ງທີ 4 ແລະ ຖະແຫຼງການວຽງຈັນສະບັບທີ 3 ປີ 2026 ເຖິງ 2035. ເຈັດ ກອງປະຊຸມໂຕະມົນລະດັບສູງຄັ້ງທີ 14 ຍັງຈະໄດ້ຮັບຟັງການລາຍງານຜົນການປຶກສາຫາລືໃນເວທີສົນທະນາລະດັບສູງ ພາຍໃຕ້ຫົວຂໍ້ ພາຍຫຼັງການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ, ການເປີດກວ້າງຄວາມມຸ່ງມາດປາດຖະໜາໃໝ່ໃນການພັດທະນາ, ການເຕີບໂຕ, ການເສີມສ້າງວຽກເຮັດງານທຳ ແລະ ເຕັກໂນໂລຈີ. ຫຼັງຈາກນັ້ນ, ຜູ້ເຂົ້າຮ່ວມຍັງຈະໄດ້ຊົມງານວາງສະແດງຜົນສຳເລັດ ແລະ ຜະລິດຕະພັນຕ່າງໆ ທີ່ໄດ້ມາຈາກການຮ່ວມມືເພື່ອການພັດທະນາຂອງ 10 ໜ່ວຍງານ, ຂະແໜງ, ທັງນີ້ກໍເພື່ອເປັນການຄອມນັບຮັບຕ້ອນກອງປະຊຸມໂຕະມົນລະດັບສູງຄັ້ງທີ 14 ແລະ ນຳສະເໜີຜົນງານການປະກອບສ່ວນໃນການພັດທະນາ ສປປ ລາວ ໃນໄລຍະ 5 ປີຜ່ານມາຕື່ມອີກ. ພະນັກງານກວດກາ ສປປ ລາວ 20 ຄົນ ສຳເລັດການຝຶກອົບຮົມວຽກງານກວດກາພັກໄລຍະສັ້ນ ສູນ 2 ເດືອນ ຢູ່ ສສ ຫວຽດນາມ. ພາຍຫຼັງທີ່ໄດ້ດຳເນີນການຝຶກອົບຮົມວຽກງານກວດກາພັກ ຢູ່ສະຖາບັນການເມືອງແຫ່ງຊາດໂຮຈິມິນ ສສ ຫວຽດນາມ ມາເປັນເວລາ 2 ເດືອນ, ບັ້ນຝຶກອົບຮົມກໍໄດ້ປິດລົງຢ່າງເປັນທາງການໃນວັນທີ 24 ຕຸລາ 2025 ນີ້ ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ຫວຽນ ວັນ ຮົງ ຮອງຫົວໜ້າສະຖາບັນການເມືອງແຫ່ງຊາດໂຮຈິມິນ, ມີຜູ້ຕາງໜ້າຈາກເອກອັກຄະລັດຖະທູດ ສປປ ລາວ ປະຈຳ ສສ ຫວຽດນາມ, ຜູ້ຕາງໜ້າຈາກຄະນະຈັດຕັ້ງສູນກາງພັກຫວຽດນາມ, ຄູອາຈານ ແລະ ນັກສຳມະນາກອນຈາກ ສປປ ລາວ ເຂົ້າຮ່ວມຢ່າງພ້ອມພຽງ. ການຝຶກອົບຮົມຄັ້ງນີ້ແມ່ນໄດ້ເລີ່ມແຕ່ວັນທີ 5 ກັນຍາ ຫາ 24 ຕຸລາ 2025. ມີນັກສຳມະນາກອນຈາກ ສປປ ລາວ ເຂົ້າຮ່ວມທັງໝົດ ຈຳນວນ 20 ສະຫາຍ, ຍິງຫ້າສະຫາຍ. ໃນນີ້ ມາຈາກຄະນະກວດກາສູນກາງພັກ ຈຳນວນຫ້າສະຫາຍ, ຍິງໜຶ່ງສະຫາຍ. ມາຈາກຄະນະກວດກາກະຊວງອົງການ ຈຳນວນເກົ້າສະຫາຍ, ຍິງສີ່ສະຫາຍ ແລະ ມາຈາກຄະນະກວດກາບັນດາເມືອງຂອງແຕ່ລະແຂວງ ຫົກສະຫາຍ ແລະ ໄດ້ຮັບໃບຢັ້ງຢືນທັງໝົດ 20 ສະຫາຍ, ກວມເອົາ 100 ເປີເຊັນ. ຜ່ານການຝຶກອົບຮົມໃນຄັ້ງນີ້ ເຮັດໃຫ້ນັກສຳມະນາກອນໃນແຕ່ລະຂົງເຂດ ຢູ່ຂັ້ນສູນກາງ ແລະ ທ້ອງຖິ່ນ ໄດ້ມີຄວາມຮັບຮູ້ ແລະ ເຂົ້າໃຈກ່ຽວກັບທັກສະທາງດ້ານທິດສະດີ ແລະ ພຶດຕິກຳໃນການນຳໃຊ້ເພື່ອເປັນບ່ອນອີງ ແລະ ປະຕິບັດຕາມຂັ້ນຕອນ ແລະ ວິທີການໃນການເຄື່ອນໄຫວວຽກງານກວດກາ, ຕິດຕາມວຽກງານພັກ, ຫຼັກມູນທິດສະດີມາກ-ເລນິນ, ແນວຄິດໂຮຈິມິນ ຂອງພັກຄອມມູນິດຫວຽດນາມໃນໄລຍະໃໝ່, ສະພາບການຂອງໂລກ ແລະ ແນວທາງນະໂຍບາຍການຕ່າງປະເທດຂອງປະເທດ ສສ ຫວຽດນາມ, ໂດຍຫັນປະເທດໃຫ້ເປັນອຸດສາຫະກຳທີ່ທັນສະໄໝ, ຫັນເຂົ້າສູ່ການນຳໃຊ້ລະບົບດິຈິຕອນ ເຂົ້າໃນວຽກງານຕົວຈິງ, ເຮັດໃຫ້ນັກສຳມະນາກອນມີຄວາມຮັບຮູ້ ແລະ ເຂົ້າໃຈກ່ຽວກັບແນວທາງປ່ຽນແປງໃໝ່ທາງດ້ານຈິນຕະນາການ ແລະ ຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນເງື່ອນໄຂ ຜົນງານບົດຮຽນພາຍໃຕ້ການນຳພາຂອງພັກຄອມມູນິດຫວຽດນາມ, ປັບປຸງພາລະບົດບາດ, ກົງຈັກການຈັດຕັ້ງ, ການໂຮມກົງຈັກເທົ່າກັນ, ເປັນຕົ້ນແມ່ນໂຮມບັນດາແຂວງ, ເມືອງ ແລະ ຕາແສງ ເພື່ອໃຫ້ຮັດກຸມໃນການຈັດຕັ້ງປະຕິບັດໜ້າທີ່ວຽກງານ ໃນການເຄື່ອນໄຫວນຳພາຂອງຄະນະພັກ, ຄະນະກຳມະການກວດກາ ແລະ ການກໍ່ສ້າງພັກຂັ້ນສູນກາງ, ສາມາດກຳໄດ້ຂັ້ນຕອນການກະກຽມ, ການດຳເນີນການ, ການສະຫຼຸບ, ການກວດກາ, ຢັ້ງຢືນພິສູດການກະທຳຜິດ, ການລະເມີດລະບຽບວິໄນວຽກງານກວດກາພັກໃນຂົງເຂດເສດຖະກິດການເງິນ, ການລົງວິໄນການຈັດຕັ້ງພັກ, ສະມາຊິກພັກ ໂດຍສະເພາະແມ່ນວຽກງານທາງດ້ານທິດສະດີ, ພຶດຕິກຳຕົວຈິງ, ບັນດານິຍາມ, ຫຼັກການ ແລະ ຮູບການລົງວິໄນ. ທັງໝົດນີ້ແມ່ນຂ່າວສານທີ່ພັນລາວນຳມາສະເໜີໃຫ້ທ່ານໄດ້ຮັບຮູ້. ຢ່າລືມເດີເຈົ້າ ຊ່ວຍສົ່ງເສີມ. ຫາກເປັນປະໂຫຍດ ຢ່າລືມກົດໄລ, ກົດແຊ, ກົດ Subscribe ໃຫ້ຊ່ອງນ້ອຍໆນີ້ແດ່ເດີ. ແລ້ວທ່ານຈະບໍ່ພາດຂໍ້ມູນຂ່າວສານທີ່ມີມູນຄວາມຈິງ, ວ່ອງໄວ, ທັນສະໄໝ, ເປັນກາງຢ່າງແນ່ນອນ. ຂອບໃຈ, ສະບາຍດີ.